ະບໍ່ເອົາອັນນັ້ນມັນ ຈະບໍ່ເອົາຫົວມັນເນາະ ເອົາແຕ່ໃບມັນຊື່ໆ. ພໍໃຫ້ມັນຫອມໆແດ່ຈັກໜ່ອຍ. ວ້າວ ວ້າວ ສຸດຍອດ ສຸດຍອດ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄອນຊົນນະບົດຄືເກົ່າຫັ້ນແຫຼະພີ່ນ້ອງເອີຍ. ມື້ນີ້ບ່າວຄອນກະຊິມາລວກຂຽດພີ່ນ້ອງເອີຍ ເພາະວ່າມື້ຄືນນີ້ແມ່ນບ່າວຄອນໄດ້ໄປການຂຽດເນາະ ໄດ້ປະມານ 10 ໂຕນີ້ແຫຼະ ຂຽດນາເນາະ. ບ່າວຄອນຊິມາລວກແລ້ວກະຄົວກິນພີ່ນ້ອງເອີຍ ເພາະວ່າບໍ່ມີອາຫານເລີຍເນາະ ກໍເລີຍຕັດສິນໃຈໄປການຂຽດມື້ຄືນນີ້ເນາະ. ມາພີ່ນ້ອງ ມາຮັບຊົມນຳກັນເນາະ. ມາ ບ່າວຄອນຕົ້ມນ້ຳກ່ອນພີ່ນ້ອງເອີຍ. ບ່າວຄອນຊິຕົ້ມນ້ຳກ່ອນ. ໂອ້ ນ້ຳຊ່ຳນີ້ ອັດປະເກ ປະເກ ຜົວແຕ່ຈ່າກວດໄປເດີ. ຕົ້ມນ້ຳລວກເອົາ ລວກຈັ່ງແກງ. ເອົາ ມີແຕ່ຖ້າໃຫ້ນ້ຳມັນພົດຈັ່ງລວກ. ອັນກີ້ ອັນກີ້ ເອີຍ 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 ດອກເຕົາ ອາຍບາຍໂກ້ແອມ ກັດເຢິງ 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 ເດີງແອມ ປອກຢູ່ເດີເຕົາ ບວກເລາະຂວດ ກັດເຢິງ ກັດເຢິງ. ໄປການມື້ຄືນເນາະ ໄດ້ຊ່ຳນີ້ແຫຼະນີ້ ມີຂຽດນາ ແລະ ຂຽດກະປາດ ຂຽດກະປາດສອງໂຕຊື່ໆ. ຕະກອຍດາ ຕະກອຍດາມາ ຄິວຕະກອຍ ເທົາະຈົນໄດ້ ເທົາະຈົນໄດ້ ເອີ ເອັດ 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 ແຊ ເອັດ ແຊ ເອັດ ແຊ. ເອີ ຈ້າບໍ່ ຈ້າບໍ່ ຈ້າ ຄິວລະ ໄດ້ບໍ່ ອັນໄດ້ກໍ ເອົາ ຕອນນີ້ກະທຳການໃສ່ລຽບຮ້ອຍເນາະ ລ້າງລຽບຮ້ອຍ. ເອີ ມັນຈະທຳການປີ້ງແນ່ເນາະ. ໂຕໃຫຍ່ກໍປີ້ງ ນີ້. ເຮົາຈະປຸງກ່ອນພີ່ນ້ອງເອີຍ ປຸງແລ້ວກະຈັ່ງຂົ້ວບາດດຽວເລີຍເນາະ ປຸງໃຫ້ມັນສຳເລັດເລີຍ. ແລະແອມລະ? ແລ້ວກໍໃສ່ນ້ຳໜໍ່ໄມ້ສົ້ມໜ້ອຍໜຶ່ງເນາະ. ເພື່ອໃຫ້ມັນມີນ້ຳໜ້ອຍໜຶ່ງ. ຕໍ່ໄປກໍຊິລົງເອົາໃບມະຂາມເນາະ ໃຫ້ມັນສົ້ມແດ່ໜ້ອຍໜຶ່ງພີ່ນ້ອງ. ເອົາໂຕອ່ອນໆ. ນີ້ ໂອເຄ ຊ່ຳນີ້ພໍ ຫຼາຍກະສົ້ມເນາະ ໃສ່ຫຼາຍເກີນກະສົ້ມເນາະ ຊ່ຳນີ້ແຫຼະພໍດີ. ແລ້ວຕໍ່ໄປເຮົາຊິໄປເອົາໃບຫົວສີໄຄເນາະ. ຈະບໍ່ເອົາອັນນັ້ນມັນ ຈະບໍ່ເອົາຫົວມັນເນາະ ເອົາແຕ່ໃບມັນຊື່ໆ. ພໍໃຫ້ມັນຫອມໆແດ່ຈັກໜ່ອຍ. ໄປ ບັດນີ້ ໂອເຄ ບັດນີ້. ລົງໄປ. ພົດຄັກແລ້ວ ພົດຄັກແລ້ວ ເບິ່ງນີ້ ເຫັນບໍ່? ຖ້າໃຫ້ນ້ຳມັນແຫ້ງກະຊິໃສ່ອີກນ້ຳລອບສອງເນາະ ໃສ່ໜ້ອຍໜຶ່ງ ພໍດີໄດ້ຈ້ຳຫັ້ນນະ. ໂຕນີ້ແມ່ນຂົ້ວກ່ອນບາດໜຶ່ງ ແລ້ວຈັ່ງໃຫ້ນ້ຳມັນແຫ້ງ ແລ້ວຈັ່ງແກງຕໍ່ບາດນີ້. ອ້າວ ນ້ຳແຫ້ງແລ້ວບາດນີ້ ເຕີມບາດນີ້. ໂອເຄເນາະ ເຕີມກໍເຕີມບໍ່ຫຼາຍ ຖ້າວ່າຫຼາຍນີ້ມັນຈະບໍ່ແຊບເນາະ. ອັນນີ້ກໍຫຼາຍແລ້ວບໍ່ຈັກນີ້. ເອົ້າ ຖ້າໃຫ້ມັນພົດລອບສອງ ຈັ່ງຊິເອົາມາປົງກິນເນາະ. ມາ ມາ ຢາຕິດ ອຸ້ຍ ມາ. ຟືນນີ້ ໂອ້ ລຸກຍາກຂະໜາດເລີຍ ຟືນນີ້. ເອົາ ພົດອີກລອບນີ້ຖືວ່າໂອເຄເລີຍພີ່ນ້ອງເອີຍ. ອ້າວ ໜ້າຈະສຸກແລ້ວແຫຼະພີ່ນ້ອງເອີຍ ເບິ່ງນີ້. ວ້າວ ວ້າວ ສຸດຍອດ ສຸດຍອດ. ເບິ່ງ ບ່າວຄອນຊີມເບິ່ງກ່ອນວ່າປຸງມັນຖືກຫຼືບໍ່ເນາະ. ໂອ້ ກຳລັງພົດຄັກເລີຍນະ. ໂອເຄ ພໍດີຢູ່. ຍົກເລີຍບາດນີ້ ໜ້າຈະສຸກແລ້ວແຫຼະ. ນ້ຳລອບນີ້ກໍຊິແຫ້ງອີກເລີຍ. ໂອເຄ ນີ້ຮຽບຮ້ອຍນີ້ເນາະ. ມີໜໍ່ໄມ້ແດ່ນີ້ ໜໍ່ໄມ້ກະແກ່ຂະໜາດເລີຍ. ແລ້ວກໍຮຽບຮ້ອຍນີ້. ສຳເລັດແລ້ວ ແລ້ວເຮົາຊິມາປີ້ງຕໍ່ບາດນີ້ ນີ້. ເອົາ ປີ້ງໄວ້ນີ້ ແລ້ວກະຊິໄປກິນເຂົ້າບາດນີ້. ມາພີ່ນ້ອງມາ ນີ້ ຄົບໜ້າຄົບຕາກັນນີ້. ນີ້ ພະເອກນີ້ ມາ ມາ ກິນນຳກັນ. ມີເຂົ້າຫຸງແດ່ນີ້ ເຂົ້າຫຸງແລ້ວກໍເຂົ້າໜຽວເນາະ. ແປະຖ່າຍລາວ ແປະຖ່າຍລາວ. ໂອ້ ຈະເອົາເລີຍ ຍວດ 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 ໃກ້ກະເຕາະ ເບະຢູ່ໃນ ເບະຢູ່ໃນ. ພໍຢາກນອນກໍຢາກນອນ. ສະເລັງຫາງເດີ. ມາພີ່ນ້ອງ ມາ ມາກິນນຳກັນພີ່ນ້ອງເອີຍ. ກິນເຂົ້າໄປ ເບິ່ງ ກິນເຂົ້າແລ້ວກໍເບິ່ງກາຕູນໄປນຳນີ້ເພິ່ນ. ຈ້າເດີ ຈ້າເດີ ຈ້າເດີ. ມາພີ່ນ້ອງເອີຍ ມາຮັບປະທານເຂົ້ານຳກັນນີ້. ອາຫານທຳມະຊາດນີ້. ມື້ວານນີ້ຝົນຕົກເນາະ ກໍເລີຍໄປການຂຽດ ກໍເລີຍໄດ້ແນ່ເນາະ. ຖ້າວ່າຝົນບໍ່ຕົກ ໜ້າຈະບໍ່ໄດ້ ຂຽດບໍ່ອອກເນາະ. ອ້າວ ໂອເຄພີ່ນ້ອງເນາະ ຕອນນີ້ກະກິນເຂົ້າລຽບຮ້ອຍແລ້ວເນາະ ນີ້ ກິນຈົນເບິດເນາະ ຫິວເຂົ້າພີ່ນ້ອງ. ໂອເຄ ສຳລັບຄລິບນີ້ກະ ບ່າວຄອນກະຊິຂໍຈົບພຽງເທົ່ານີ້ເລີຍເນາະ. ກະຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວຄອນແດ່ພີ່ນ້ອງເອີຍ. ເອົາ ເຈີກັນໃນຄລິບໜ້າເນາະ. ໂອເຄ ບາຍພີ່ນ້ອງ.